ສີ ສີສິດທິການ ຂ້າຈະກ່າວຕຳນານນິທານຝາຍນ້ຳເລົ້າ ເປັນຄວາມຜູ້ເຖົ້າເພິ່ນວ່າຂຸນສູງ ເປັນຄວາມລຸງຄວາມຕາມາແຕ່ພໍ່ແຕ່ແມ່ ເປັນຄວາມເຖົ້າຄວາມແກ່ມາແຕ່ເປິງຫໍ້ຫົວຂາວ ເປັນຄວາມຢວນຄວາມລາວມາແຕ່ເປິງໝາງອີ່ຮົ້ວ. ນ້ຳອັນນີ້ມັນຫາກຫອມກິ່ນກົ້ວເທົ່າທົ່ວຈັກກະວານ ເປັນນິທານຕໍ່ໄປພາຍໜ້າ ເປັນຄວາມຂ້າເຂົາວ່າອົມສະເລັງ ເປັນຄວາມມານຄວາມເມັງເຂົາວ່າມັງຈ້ອ ເປັນຄວາມຫໍ້ຄວາມຫານເຂົາວ່າສຽວຈຽວ ເປັນຄວາມມອນຄວາມແກວເຂົາວ່າສຽວຫວ້າງ ເປັນຄວາມເມືອງລາວລ້ານຊ້າງເຂົາວ່ານ້ຳເຫຼົ້າສາໂທ ຕັກໃສ່ໂອເພິ່ນວ່ານ້ຳເຫຼົ້າ ຕາມບາລີພະເຈົ້າເພິ່ນວ່ານ້ຳສຸລາ ລາວເຮົາແປວ່ານ້ຳອ້ອຍນາ ຫຼື ນ້ຳຕາຜີເຜດ. ຫຼາຍປະເທດເຂົາມາສ້າງຈາແທ້ນໍ ຫຼາຍພາສາເຂົາມາສ້າງເວົ້າເດ້ນໍ ນ້ຳອັນນີ້ແມ່ນນ້ຳກ້ານ້ຳຫານ ໃຜຈັກທຳການມຸງຄຸນຫາກເອົາຍັງນ້ຳເຫຼົ້າ ແຕ່ເພິ່ນຫຼໍ່ພະເຈົ້າຍັງເອົາໄປເຮັດຄາຍພິດສະໜູ ວິດໄປຮອດຜີພູຜີແຖນ ແລະ ຜີຟ້າ ຊາວເມືອງພະມ້າຍັງເອົາໄປຂຶ້ນຜີ. ທຳມະດານ້ຳອັນນີ້ມີມາສຳລັບໂລກ ຜູ້ໃດໄດ້ກິນກໍຫາຍໂສກ ຫາຍໂລກ ຫາຍໄພ ຕັ້ງແຕ່ຜູ້ຂີ້ໄຮ້ໄດ້ກິນກໍກ່າວຄວາມຮັ່ງຄວາມມີ ດີກວ່າພໍ່ກວ່າແມ່ ດີກວ່າຜີດຳຜີດວງ ຜູ້ປຸມຫຼວງໄດ້ກິນກໍວ່າປຸມໂຕນີ້ງາມໃສປອດ ປຸມຍອດພະຍາ ຜູ້ເຈັບຫູເຈັບຕາໄດ້ກິນກໍວ່າຮຸ່ງເມືອຮອດເມືອງຫໍ້ເມືອງແຜວ ຮຸ່ງເມືອຮອດເມືອງແກວເຫັນເບິດສູ່ແຫ່ງ ຕັ້ງແຕ່ຜູ້ສົບແວ່ງໄດ້ກິນກໍວ່າສົບໂຕນີ້ແວ່ງຈົບແວ່ງງາມ ຕັ້ງແຕ່ສາວຜູ້ງາມເພິ່ນກໍຍັງແວ່ງທາງກົ້ນ ມັນຫາກຫຼີກບໍ່ມົ້ມນ້ຳເຫຼົ້າ ແລະ ນ້ຳຢາ. ຂ້ອຍຈະວິດລົງດິນ ຂໍໃຫ້ພະແມ່ນາງທໍລະນີມາຊ່ອຍຊຸມເຈົ້າເນີ. ຂ້ອຍຈະວິດລົງນ້ຳ ຂໍໃຫ້ພະຍານາກມາຊ່ອຍຊຸມເຈົ້າເນີ. ຂ້ອຍຈະວິດຂຶ້ນເມືອເທິງພູ ແລະ ເທິງຜາ ໃຫ້ເຈົ້າຈົກ ໃຫ້ເງິນໃຫ້ຄຳຮັດສອກ. ຂ້ອຍຈະວິດໄປຍ່ານກ້ຳບາງກອກ ໃຫ້ເຈົ້າໄດ້ຜ້າຜ່ອນແພກະສາ ແລະ ເງິນຄຳໝາກຄໍ້ມາໄວ້ເຮັດແນວ. ຂ້ອຍຈະວິດໄປຍ່ານກ້ຳເມືອງແກວ ໃຫ້ເຈົ້າໄດ້ເງິນຮາງ ແລະ ເງິນແໜ້ນ. ຄວາມອັ່ງແຄ້ນຂອງເຈົ້າຢ່າໄດ້ມີ ໃຫ້ເຈົ້າເປັນມະຫາເສດຖີ ແລະ ຖ້ວຍຄ້າ. ຂ້ອຍຈະວິດບາດໜຶ່ງ ໃຫ້ເຈົ້າໄດ້ງົວແມ່ລາຍ. ຂ້ອຍຈະວິດບາດສອງ ໃຫ້ເຈົ້າໄດ້ຄວາຍເຂົາຫຍອງ. ຂ້ອຍຈະວິດບາດສາມ ໃຫ້ເຈົ້າໄດ້ຄ້ອງເກົ້າກຳ. ຂ້ອຍຈະວິດບາດສີ່ ໃຫ້ເຈົ້າໄດ້ເງິນໝື່ນລ້ານ. ຂ້ອຍຈະວິດບາດຫ້າ ໃຫ້ເຈົ້າໄດ້ເຂົ້າລ້ານໝື່ນມາເຢຍ. ຂ້ອຍຈະວິດບາດຫົກ ໃຫ້ເຈົ້າໄດ້ເມຍຜູ້ດີມານອນຄຽງຂ້າງ ແຕ່ງພາແລງພາງາຍ. ຂ້ອຍຈະວິດບາດເຈັດ ໃຫ້ມີຜູ້ພາຍຖົງຄຳມາໄຫ້ ໂອມອຸອະມຸມະມູນມາ ມະຫາມູນມັງມູນລັງໂຫນຕຸ ໃຫ້ຊຸມເຈົ້າຂຶ້ນຊຸມເຈົ້າເກີນ ທຸກເມື່ອທຸກຍາມແດ່ກໍຂ້ານເທີນ. ສຸກສະບາຍດີພໍ່ແມ່ພີ່ນ້ອງ ແລະ ທ່ານຜູ້ຊົມທີ່ຮັກທຸກໆຄົນ. ເປັນແນວໃດພີ່ນ້ອງ? ບົດຝາຍນ້ຳເຫຼົ້າເນາະ, ບົດຝາຍນ້ຳເຫຼົ້າ ເວລາມີງານຜູກຄໍຕໍ່ແຂນເນາະ, ມີງານຜູກຄໍຕໍ່ແຂນ ຫຼືວ່າມີງານສວດຜູກແຂນເນາະ, ສູດຂວັນຕ່າງໆເນາະ, ເພິ່ນກໍສາມາດເອົາໄປນຳໃຊ້ບົດຝາຍນ້ຳເຫຼົ້າເນາະ. ແຕ່ທຸກມື້ນີ້ໄປບາງງານເພິ່ນກໍບໍ່ຄ່ອຍຈະຝາຍນ້ຳເຫຼົ້າພີ່ນ້ອງ. ເມື່ອກ່ອນນີ້ຕອນຫຼາຍປີເນາະ ຕອນຂ້າພະເຈົ້າຍັງນ້ອຍ ເວລາໄປງານຜູກຄໍຕໍ່ແຂນເນາະ ຈະໄດ້ຍິນເພິ່ນມີການຝາຍນ້ຳເຫຼົ້າເນາະ, ມີຫຼາຍໆບົດຂອງລາວເຮົາທີ່ແບບເພິ່ນຝາຍນ້ຳເຫຼົ້າ. ແລ້ວບົດນີ້ ຕົວຂອງຂ້າພະເຈົ້າເອງກໍເບິ່ງມາຈາກປຶ້ມ ອ່ານມາຈາກປຶ້ມເນາະ. ຕອນຂ້າພະເຈົ້າຍັງນ້ອຍເນາະ ພໍ່ຂ້າພະເຈົ້າເພິ່ນມັກທ່ອງ ມັກທ່ອງ ທ່ອງທຸກມື້ ທຸກມື້ ທ່ອງຕັ້ງແຕ່ຂ້າພະເຈົ້າຍັງນ້ອຍຈົນໃຫຍ່ ຈົນຈື່ຫັ້ນແຫຼະວ່າຊັ້ນຊະ. ເພິ່ນມີປຶ້ມເນາະ ປຶ້ມຂອງລາວເຮົາ ເພິ່ນອ່ານຄູ່ມື້ ທ່ອງຄູ່ມື້ ເພິ່ນມັກອ່ານ ມັກທ່ອງ ມັກພອນຜູກແຂນ ເພິ່ນກໍມັກທ່ອງ ທ່ອງມື້ໜຶ່ງເປັນ 100 ລອບ ທ່ອງຈົນລຳຄານວ່າຊັ້ນຊະ ທ່ອງກໍຈົນຈື່ ຜູ້ນອນຟັງກໍຈົນຈື່ ມັກທ່ອງ ທ່ອງ ແຕ່ວ່າບໍ່ໄດ້ໄປນຳໃຊ້ຫຍັງ ເປັນຄົນມັກທ່ອງວ່າຊັ້ນຊະ ບໍ່ມັກຂຽນ ລະມັກທ່ອງ ມັກອ່ານ. ມີຫຼາຍໆບົດ ເຫັນພໍ່ເພິ່ນສູດຂວັນອີ່ຫຍັງເນາະ ຍັງວ່າປູ່ຍ່າຕາຍາຍຂອງເຮົາເພິ່ນ ແຕ່ງບົດຝ້າຍນ້ຳເຫຼົ້າ ຫຼືວ່າບົດສູດຂວັນອີ່ຫຍັງ ເອົາມາໄວ້ໃຫ້ລູກໃຫ້ຫຼານເນາະ ສືບທອດມາຮອດລູກຮອດຫຼານໄດ້ໃຊ້ ເປັນຄຳເວົ້າທີ່ວ່າມ່ວນ ໃນບົດນີ້ເປັນຕາອອນຊອນອີ່ຫຼີພີ່ນ້ອງ ເວົ້າເຖິງເນາະ ເວົ້າເຖິງບົດຝ້າຍນ້ຳເຫຼົ້າ ເປັນຕາອອນຊອນ ໃນທຸກໆບົດ ທຸກໆກອນຂອງລາວເຮົາ ມ່ວນໆ ແລ້ວກະໜ້າອອນຊອນ ໜ້າຊື່ນຊົມເນາະ ແລ້ວກະສຳລັບບົດນີ້ເນາະ ຜູ້ໃດຢາກເອົາໄປນຳໃຊ້ກໍສາມາດເອົາໄປນຳໃຊ້ໄດ້ ຖ້າຄິດວ່າມ່ວນເນາະ ຖ້າເອົາໄປນຳໃຊ້ ຖ້າຄິດວ່າບໍ່ມ່ວນກໍບໍ່ເອົາໄປນຳໃຊ້ ກໍບໍ່ເປັນຫຍັງ. ຂ້າພະເຈົ້າກໍຊິພະຍາຍາມທ່ອງຊ້າໆເນາະ ເພື່ອຜູ້ທີ່ວ່າເພິ່ນຢາກໄດ້ ແຕ່ວ່າຍັງບໍ່ທັນໄດ້ຈົດ ບໍ່ທັນໄດ້ຂຽນເທື່ອ ຄັນວ່າມື້ໃດໄດ້ຂຽນໄດ້ຫຍັງແລ້ວ ຊິເອົາມາລົງໃຫ້ພີ່ໃຫ້ນ້ອງຟັງຕື່ມເນາະ ແຕ່ບາງເທື່ອກະອາດຈະຕ້ອງທ່ອງໄວ ເພາະວ່າບາງຄັ້ງທ່ອງຊ້າມັນຈັກຈັ່ງໃດ ວ່າເຄີຍທ່ອງໄວເນາະ ກໍຊິພະຍາຍາມທ່ອງຊ້າເນາະ ເພື່ອທຸກຄົນຈະໄດ້ຈື່ເນາະ. ດຽວເຮົາມາຟັງອີກລອບໜຶ່ງເນາະ ມາຟັງອີກລອບໜຶ່ງສົດໆເນາະ. ສີ ສີ ສິດທິການ ຈັກກ່າວຕຳນານນິທານຝ້າຍນ້ຳເຫຼົ້າ ເປັນຄວາມຜູ້ເຖົ້າເພິ່ນວ່າຂຸນສູງ ເປັນຄວາມລຸງຄວາມຕາມາແຕ່ພໍ່ແຕ່ແມ່ ເປັນຄວາມເຖົ້າຄວາມແກ່ມາແຕ່ເປິງຫໍ້ຫົວຂາວ ເປັນຄວາມຢວນຄວາມລາວມາແຕ່ເປິງໝາອິງຮົ້ວ ນ້ຳອັນນີ້ມັນຫາກຫອມກິ່ນກົ້ວເທົ່າທົ່ວຈັກກະວານ ເປັນນິທານຕໍ່ໄປພາຍໜ້າ ເປັນຄວາມຂ້າເຂົາວ່າອົມສະເລັງ ເປັນຄວາມມານຄວາມເມັງເຂົາວ່າມັງຈ້ອ ເປັນຄວາມຫໍ້ຄວາມຫານເຂົາວ່າສຽວຈຽວ ເປັນຄວາມມອນຄວາມແກວເຂົາວ່າສຽວວ້າງ ເປັນຄວາມເມືອງລາວລ້ານຊ້າງເຂົາວ່ານ້ຳເຫຼົ້າສາໂທ ຕັກໃສ່ໂອເພິ່ນວ່ານ້ຳເຫຼົ້າ ຕາມບາລີພະເຈົ້າເພິ່ນວ່ານ້ຳສຸລາ ລາວເຮົາແປວ່ານ້ຳອ້ອຍນາ ຫຼື ນ້ຳຕາຜີເຜດ ຫຼາຍປະເທດເຂົາມາສ້າງຈາແທ້ນໍ ຫຼາຍພາສາເຂົາມາສ້າງເວົ້າເດ້ນໍ ນ້ຳອັນນີ້ແມ່ນນ້ຳກ້ານ້ຳຫານ ໃຜຈັກທຳການມົງຄົນຫາກເອົາຍັງນ້ຳເຫຼົ້າ ແຕ່ເພິ່ນຫຼໍ່ພະເຈົ້າຍັງເອົາໄປເຮັດຄາຍພິດສະໜູ ວິດໄປຮອດຜີພູຜີແຖນ ແລະ ຜີຟ້າ ຊາວເມືອງພະມ້າຍັງເອົາໄປຂຶ້ນຜີ ນ້ຳອັນນີ້ມີມາສຳລັບໂລກ ຜູ້ໃດໄດ້ກິນກໍຫາຍໂສກ ຫາຍໂລກ ຫາຍໄພ ຕັ້ງແຕ່ຜູ້ຂີ້ໄຮ້ໄດ້ກິນກໍກ່າວຄວາມຮັ່ງຄວາມມີ ດີກວ່າພໍ່ກວ່າແມ່ ດີກວ່າຜີດຳຜີດວງ ຜູ້ປຸມລວງໄດ້ກິນກໍວ່າປຸມໂຕນີ້ງາມໃສປອດປຸມຍອດພະຍາ ຜູ້ເຈັບຫູເຈັບຕາໄດ້ກິນກໍວ່າຮຸ່ງເມືອຮອດເມືອງຫໍ້ເມືອງແຜວ ຮຸ່ງເມືອຮອດເມືອງແກວ ເຫັນເບິດສູ່ແຫ່ງ ຕັ້ງແຕ່ຜູ້ສົບແວ່ງໄດ້ກິນກໍວ່າສົບໂຕນີ້ແວ່ງຈົບແວ່ງງາມ ຕັ້ງແຕ່ສາວຜູ້ງາມກະຍັງແວ່ງທາງກົ້ນ ມັນຫາກຫຼີກບໍ່ມົ້ມ ນ້ຳເຫຼົ້າແລະນ້ຳຢາ ຂ້ອຍຈັກວິດລົງດິນ ຂໍໃຫ້ພະແມ່ນາງທໍລະນີມາຊ່ອຍຊຸມເຈົ້າເນີ. ຂ້ອຍຈັກວິດລົງນ້ຳ ຂໍໃຫ້ພະຍານາກມາຊ່ອຍຊຸມເຈົ້າເນີ. ຂ້ອຍຈັກວິດຂຶ້ນເມືອເທິງພູ ແລະ ເທິງຜາ ໃຫ້ເຈົ້າຈົກໄຫເງິນໄຫຄຳຖ້ວມສອກ. ຂ້ອຍຈັກວິດໄປຍ່ານກ້ຳບາງກອກ ໃຫ້ເຈົ້າໄດ້ຜ້າຜ່ອນແພກະສາ ແລະ ເງິນຄຳໝາກຄໍ້ມາໄວ້ເຮັດແນວ. ຂ້ອຍຈັກວິດໄປຍ່ານກ້ຳເມືອງແກວ ໃຫ້ເຈົ້າໄດ້ເງິນທາງ ແລະ ເງິນແໜ້ນ ຄວາມອັ່ງແຄ້ນຂອງເຈົ້າຢ່າໄດ້ມີ ໃຫ້ຊຸມເຈົ້າເປັນມະຫາເສດຖີ ແລະ ຖ້ວຍຄ້າ. ນ້ຳອັນນີ້ຍັງເຖິງແມ່ທໍລະນີດານດາວ ທຸກປະເທດທ້າວ ຝູງເຫຼົ່າເທພາ ລວມທັງເທວະດາທີ່ຢາຍຍັງຢູ່ ໝູ່ປ່າໄມ້ນ້ອຍໃຫຍ່ໄພພະນອມ. ຂ້ອຍຈັກວິດບາດໜຶ່ງ ໃຫ້ເຈົ້າໄດ້ງົວແມ່ລາຍ, ຂ້ອຍຈັກວິດບາດສອງ ໃຫ້ເຈົ້າໄດ້ຄວາຍເຂົາຫຍອງ, ຂ້ອຍຈັກວິດບາດສາມ ໃຫ້ເຈົ້າໄດ້ຄ້ອງເກົ້າກຳ, ຂ້ອຍຈັກວິດບາດສີ່ ໃຫ້ເຈົ້າໄດ້ເງິນໝື່ນລ້ານ, ຂ້ອຍຈັກວິດບາດຫ້າ ໃຫ້ເຈົ້າໄດ້ເຂົ້າລ້ານໝື່ນມາເຢຍ, ຂ້ອຍຈັກວິດບາດຫົກ ໃຫ້ເຈົ້າໄດ້ເມຍຜູ້ດີມານອນຄຽງຂ້າງ ແຕ່ງພາແລງພາງາຍ, ຂ້ອຍຈັກວິດບາດເຈັດ ໃຫ້ມີຜູ້ພາຍຖົງຄຳມາໃຫ້ ໂອມອຸອະມຸມະມູນມາ ມະຫາມູນມັງມູນລັງໂຫນຕຸ ໃຫ້ຊຸມເຈົ້າຂຶ້ນ ຊຸມເຈົ້າເກີນ ທຸກເມື່ອທຸກຍາມແດ່ກໍຂ້າເທີນ. ເປັນຈັ່ງໃດພີ່ນ້ອງ ມ່ວນບໍ່? ຖ້າວ່າມ່ວນ ຜູ້ໃດມັກກໍເອົາໄປນຳໃຊ້ເນາະ, ຖ້າວ່າຜູ້ໃດບໍ່ມັກກໍແລ້ວໄປ ບໍ່ເປັນອີ່ຫຍັງເນາະ. ອັນເວົ້າເພື່ອຜູ້ທີ່ຢາກເອົາໄປນຳໃຊ້ເນາະ. ຕົວຂອງຂ້າພະເຈົ້າເອງກໍບໍ່ໄດ້ໄປນຳໃຊ້ ເພາະວ່າບໍ່ໄດ້ເປັນໝໍພອນເດ້ ບໍ່ໄດ້ເປັນໝໍພອນມັກທອງ ກໍເລີຍເອົາມາແບ່ງປັນເນາະ ເພື່ອຜູ້ທີ່ວ່າຍັງບໍ່ຮູ້ ແລະ ຢາກເອົາໄປນຳໃຊ້ເນາະ. ຜູ້ໃດເອົາໄປນຳໃຊ້ເນາະ ຜູ້ໃດເບິ່ງຄລິບນີ້ຈົບ ກໍຂໍໃຫ້ເປັນບຸນເປັນກຸສົນເນາະ, ຂໍໃຫ້ວັດທະນະທຳຂອງລາວເຮົາສືບທອດໄປຮອດລູກຮອດຫຼານ ຮອດຊົ່ວເຊັ່ນຄົນເນາະ. ສຳລັບຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້. ໃຫ້ພໍ່ແມ່ພີ່ນ້ອງໝົດທຸກຄົນຈົ່ງຢູ່ດີມີແຮງເນາະ, ບັງເກີດໂຊກລາບ ບັງເກີດຄວາມມັ່ງຄັ່ງລ່ຳລວຍ ຢູ່ດີມີແຮງ ຢູ່ເຢັນເປັນສຸກ ອາຍຸໝັ້ນຂວັນຍືນ ຢູ່ດີມີແຮງໝົດທຸກໆຄົນ. ລາໄປກ່ອນ.